ເຂົ້າຮ່ວມບຸນເຮົາ. ເອົາເດັກນ້ອຍລຸ້ນໃໝ່ນີ້ບໍ່ໄດ້ເດີ ອາຈານເພິ່ນບອກເຂົາ ເຂົາກົດໃສ່ໄດ້ເດ້. ເພື່ອເປັນການເຄົາລົບ ໃຫ້ຄວາມເຄົາລົບນອບນ້ອມ ເຮົາໃຫ້ ເຮົາກໍໃຫ້ດ້ວຍຄວາມເຄົາລົບນອບນ້ອມ ໃຫ້ດ້ວຍສັດທາ ໃຫ້ດ້ວຍຄວາມຕັ້ງອົກຕັ້ງໃຈຂອງເຮົາ. ອັນນີ້ກໍຖືວ່າເປັນການສະແດງຄວາມເຄົາລົບຕໍ່ບຸນຕົວເອງ. Dutiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Grīmekhalaṃ uditaghorasasenamāraṃ dānādidhamma vidhinā jitavā munindo taṃ tejasā bhavatu te jayamaṅgalāni. Mārātirekamabhiyujjhitasabbarattiṃ ghorampanāḷavakamakkhamathaddhayakkhaṃ khantīsudantavidhinā jitavā ຕົກຄືເລີຍເດ້ ຊິຖ່າຍຮູບໃຫ້ນີ້. Taṃ tejasā bhavatu te jayamaṅgalāni. Nāḷāgiriṃ gajavaraṃ atimattabhūtaṃ Good, good, good. Thank you. dāruṇantaṃ mettambuseka vidhinā jitavā munindo taṃ tejasā bhavatu te jayamaṅgalāni. ເຮັດບຸນ ທຳບຸນ ສ້າງບຸນ ເພິ່ນຮ້ອງວ່າເຮັດບຸນຕໍ່ພໍ່ບຸນເຕີມໃສ່ບຸນໃໝ່ ຈະເຮັດບຸນສ້າງບຸນທຳບຸນ ໃນຄວາມໝາຍກໍຄວາມໝາຍດຽວກັນ ແຕ່ວ່າອົງປະກອບໃນການເຮັດບຸນຂອງເຮົາ ເຮົາຈະເຮັດບຸນດ້ວຍການເຮັດບຸນລັກສະນະແບບໃດ. ເອົາບຸນນຳກັນເດີພີ່ນ້ອງເດີ. ບຸນກິລິຍາສິບປະການ ບຸນປະລິດການ ທີ່ເຮົາກຳລັງເຮັດ ບຸນສຳເລັດດ້ວຍການຮັກສາສິນ ບຸນສຳເລັດດ້ວຍການຮັກສາສິນ ບຸນສຳເລັດດ້ວຍການ ພີ່ນ້ອງເອີຍ ເພິ່ນກຳລັງຕັກບາດເດີ ນີ້ເດີ ນີ້ເດີ ຈະເລີນ ເພິ່ນຕັກບາດ ພາວະນາ. ຕັກບາດບຸນຜ້າປ່າ ເມືອງເດມອຍ ໄອໂອວາເດີພີ່ນ້ອງເດີ. ເອົາບຸນນຳກັນເດີພີ່ນ້ອງເດີ. ອັນນີ້ແມ່ນອັນນ່າ ອະດີດນາງສັງຂານ ປີ 2025 ເດີນີ້ເດີ. ມາໄດ້ນີ້ ທານກໍມີອົງປະກອບ ການທານກໍມີອົງປະກອບໃນການ ແມ່ປູຖ່າຍຮູບກ່ອນ. ແລ້ວໄປ ໄດ້ແລ້ວກໍແລ້ວໄປ ການໃຫ້ກໍມີອົງປະກອບ ເຮົາຈະໃຫ້ດ້ວຍຄວາມເຄົາລົບ ກໍເປັນການໃຫ້ຄືກັນ ເຮົາຈະໃຫ້ໂດຍທີ່ບໍ່ຕ້ອງເຄົາລົບ ກໍເປັນການໃຫ້ຄືກັນ ແຕ່ລະຄົນຈະມີຄວາມແຕກຕ່າງກັນ. ເຮົາເຮັດໂດຍທີ່ບໍ່ມີອຸປະສັກ ຈະເປັນບຸນອີກແບບໜຶ່ງ. ເຮົາເຮັດແຕ່ມັນມີອຸປະສັກ ກໍເປັນຜົນລັບອີກແບບໜຶ່ງ. ສະນັ້ນ ອອກໄປຈະມີຜົນຕະຫຼອດມັນຕໍ່ໄປ. ຢ່າງການໃຫ້ ຢ່າງການໃຫ້ ຢ່າງເຮົາໃສ່ບາດ ຢ່າງເຮົາໃສ່ບາດ ເພິ່ນໃຫ້ເຮົາໃຫ້ ນີ້ມະຫາສິກາເດີ ນີ້ມະຫາສິກາເດີ ນີ້ ເອົາ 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 ກົດໄລກົດແຊຢູທູບໄປເດີ. ໂອເຄ ວັດມີສິ່ງຂອງຕ້ອງເປັນຂອງບໍລິສຸດ ບໍ່ໄດ້ປຸ້ນ ບໍ່ໄດ້ລັກ ບໍ່ໄດ້ຈີ້ເອົາຂອງຜູ້ໜຶ່ງປະການໃດ ບໍ່ໄດ້ບັງບຽດຜູ້ໜຶ່ງຜູ້ໃດ. ສຳຄັນທີ່ສຸດຄືໜຶ່ງໃຈ ໃຈຕ້ອງດີ. ຄັນໃຈບໍ່ດີເຮັດຫຍັງກໍບໍ່ຢາກມ່ວນເດ້. ຢ່າວ່າແຕ່ມາເຮັດບຸນ ຄົນໃຈບໍ່ດີ ກິນເຂົ້າບໍ່ແຊບເພື່ອນແມ່ ຄົນໃຈບໍ່ດີ ໃຈບໍ່ດີກິນເຂົ້າແຊບຢູ່. ໃຈຕ້ອງດີ ສອງ ຕ້ອງມີຄວາມຕັ້ງໃຈ ຕ້ອງມີຄວາມຕັ້ງໃຈ. ເມື່ອເຮົາຂອງເປັນຂອງຢ່າງນີ້ໄປແລ້ວ ສິ່ງທີ່ນຳມາປະກອບໃນຈິດໃຈຂອງເຮົາ ເຮົາຈະດີ ມີໃຈດີ ມີຄວາມຕັ້ງໃຈ ແລ້ວເຮົາຈະດີໃຈ. ເພິ່ນຮ້ອງວ່າເຈດຕະນາສາວະກະ. ເຮັດໄປແລ້ວບໍ່ດີໃຈກໍບໍ່ຂາຍເດ້. ເຮັດໄປແລ້ວບໍ່ດີໃຈກໍມີບັນຫາ. ສະນັ້ນເຮັດອັນໃດກໍຕາມ ຕ້ອງໃຫ້ໃຈດີໄປພ້ອມ ແລະ ທຸກການກະທຳຂອງເຮົາ ຖ້າຈະໃຫ້ດີ ໃຫ້ເຮົາຕັ້ງໃຈແລ້ວ ເຮົາຕັ້ງໃຈຈົດຈ່ອຢູ່ກັບບຸນ ເຮົາອະທິຖານໄປພ້ອມ ອະທິຖານໄປພ້ອມ ສິ່ງທີ່ເຮົາປາດຖະໜາ ຈິດປະສົງຢາກໄດ້ອຳມອນອັນລ້ຳຄ່າ ບຸນພະລານຳໜ້າ ບັນຫານັ້ນຫາກບໍ່ມີ. ຈິດປະສົງຢາກໄດ້ອຳມອນອັນລ້ຳຄ່າ ບຸນພະລານຳໜ້າ ບັນຫານັ້ນຫາກບໍ່ມີ. ຈິດປະສົງ ສະບາຍດີ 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 ສະບາຍດີເດີ. ເອົາບຸນນຳກັນເດີພີ່ນ້ອງເດີ ເອົາບຸນນຳກັນເດີ. ໂອເຄ ໂອເຄ ສະບາຍດີ ສະບາຍດີ ສະບາຍດີ. ເອົານີ້ ຍິ້ມແດ່ ເຂົ້າກ້ອງນະ ຍິ້ມແດ່ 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 ຍິ້ມແດ່ເດີ. ເອົາບຸນນຳກັນເດີພີ່ນ້ອງເດີ. One more. ໂອເຄ ໂອເຄ. ຂີ່ກໍພໍໄດ້ເຮັດ ເຂົາເຈົ້າວ່າຄົນມີບຸນ ຂີ່ກໍພໍໄດ້ເຮັດ. ຄັນຄົນບໍ່ມີບຸນນີ້ຕິເນາະ ເຫັນເຫັດອອກເປັນພຸ່ນຢູ່ນະ ໄປຫາຖົງມາໃສ່ ແລ່ນໄປຊອກຫາຖົງມາໃສ່ ກັບຄືນໄປ ເຮົາເຮັດດີເບິດຊ້ຳ. ຍັງບໍ່ແລ້ວ ແລ້ວໄປຢຽບຂີ້ເຂົາອີກ. ເອົາໄມ້ເຖົ້າກິນເດ້. ເອົາ ສ່ຽວ ສ່ຽວ ຍິ້ມແດ່ ຍິ້ມ ຍິ້ມ ສ່ຽວ. ເອີ ເອີ ຂີ້ໄມ່ພໍ ໄປຢຽບຂີ້ເຂົາຕື່ມ. ອັນນີ້ຄົນບໍ່ມີບຸນ ບາງຄົນມີບຸນນີ້ນະ ເຈັບທ້ອງແລ່ນເຂົ້າປ່າພ້ອມແລ້ວ ເອີຍ ຈັບຂີ້ແມ່ນອັນນັ້ນ ບວກຂີ້ບວກຕາມ. ຫອຍອອຍສເຕີເຕັມໄປເບິດ. ຄົນມີບຸນຈະຫາຢູ່ຫາກິນ ຫາຢູ່ຫາກິນສິ່ງປະການໃດ ຜູ້ຍິງໄດ້ຜົວ ຄົນມີບຸນຕ້ອງບອກແລ້ວເນາະ ກໍຍ່ອມຈະໄດ້ຜົວທີ່ດີ ໄດ້ລູກໄດ້ເຕົ້າກໍຍ່ອມຈະໄດ້ລູກໄດ້ເຕົ້າທີ່ດີ ຄືກັນ ນາງພຸດສະດີ ເຮົາມັກຈະໂທດຟ້າໂທດຝົນ ເຮົາມັກຈະໂທດຟ້າໂທດຝົນ ໂທດນັ້ນໂທດນີ້ ໃນປີນີ້ເພິ່ນຂໍເປັນສະປອນເຊີໃຫ້ທາງກິລາຕະກໍ້ເນາະ ເພິ່ນກໍໄດ້ຂຽນເຊັກມາ ເພື່ອເປັນສະປອນເຊີໃຫ້ ສະບາຍດີ ສະບາຍດີ ເອົາ ຢູ່ດີມີແຮງເດີ ກົດໄລກົດແຊ Welcome to my YouTube channel ອອດລາວ ໄອໂອວາ. ກິລາແລ້ວຮຽບຮ້ອຍເນາະ Thank you, thank you. ເພິ່ນຂໍຮັບໂທຟີໃຫ້ທາງກິລາ ກໍໄດ້ມອບໃຫ້ທາງກິລາໄປແລ້ວເນາະ ກໍພາກສ່ວນ